ຊື່ອກັນວ່ານັກຮຽນຫຼາຍໆຄົນກໍຕ້ອງຢາກຮຽນເກັ່ງ. ຖ້າຢາກຮຽນເກັ່ງແລ້ວ, ເຮົາກໍຕ້ອງມາປະຕິບັດຕາມວິທີດັ່ງຕໍ່ໄປນີ້. ໜຶ່ງ, ນອນພັກຜ່ອນ ແລະ ກິນອາຫານ. ກ່ອນອື່ນຕ້ອງນອນພັກຜ່ອນໃຫ້ພຽງພໍ, ຢ່າງນ້ອຍມື້ລະ 8 ຊົ່ວໂມງ, ເພື່ອຕື່ນມານັ້ນຮ່າງກາຍຈະໄດ້ສົດຊື່ນ, ບໍ່ເມື່ອຍ ແລະ ຈະບໍ່ຫາວນອນໃນເວລາຮຽນອີກ. ແລ້ວກໍຕ້ອງບຳລຸງຕົນເອງໃຫ້ກິນອາຫານໃຫ້ຄົບຫ້າໝູ່, ຕ້ອງກິນໃນປະລິມານທີ່ພໍດີ, ບໍ່ຫຼາຍຈົນເກີນໄປ. ສອງ, ຕ້ອງມີຄວາມໝັ້ນໃຈ. ຕ້ອງມີຄວາມໝັ້ນໃຈໃນຕົນເອງ, ຢ່າຄິດວ່າຕົນເອງນັ້ນເຮັດບໍ່ໄດ້, ຕ້ອງກ້າໃນການຖາມຕອບ, ຕ້ອງຜ່າຜ່ານອຸປະສັກນັ້ນອອກໄປ, ຈຶ່ງຈະເປັນຜູ້ນຳທີ່ດີໄດ້. ສາມ, ຮຽນກັນເປັນກຸ່ມ. ຕ້ອງມີການຮຽນເປັນກຸ່ມ ເພື່ອແລກປ່ຽນຄວາມຄິດ ແລະ ການຖາມຕອບເຊິ່ງກັນແລະກັນ. ສີ່, ຕ້ອງບໍ່ຂີ້ຄ້ານ. ຖ້າຢາກຮຽນເກັ່ງນັ້ນ, ຕ້ອງໝັ່ນຈົດບົດຮຽນ ຫຼື ສະຫຼຸບບົດຮຽນ. ຖ້າຢາກຈື່ໄດ້ດີນັ້ນ, ຕ້ອງຈົດບັນທຶກໃຫ້ລະອຽດ, ແກ້ບົດຝຶກຫັດ ຫຼື ວຽກບ້ານຢູ່ຕະຫຼອດ. ຫ້າ, ຕ້ອງໝັ່ນແກ້ບົດຝຶກຫັດ ແລະ ວຽກບ້ານ. ຕ້ອງໝັ່ນແກ້ບົດຝຶກຫັດ ຫຼື ວຽກບ້ານທີ່ຄູເອົາໃຫ້, ຕ້ອງແກ້ດ້ວຍຕົນເອງ. ຖ້າຢາກຮຽນເກັ່ງ, ຕ້ອງໝັ່ນແກ້ໂດຍຕະຫຼອດ. ຫົກ, ບໍ່ອ່ານເພື່ອເປັນການເລົ່າຈື່ຈຳ. ຕ້ອງບໍ່ອ່ານເປັນການທ່ອງຈຳ ແລ້ວນຳໄປເສັງ. ເມື່ອເວລາເສັງແລ້ວກໍບໍ່ໄດ້, ເຮົາຕ້ອງຮຽນໄປໃຫ້ຄວາມເຂົ້າໃຈໄປພ້ອມ, ຈຶ່ງຈະໄດ້, ຈຶ່ງຈະຈື່ຈຳ. ເຈັດ, ທົບທວນບົດຮຽນຄືນ. ຕ້ອງທົບທວນເບິ່ງບົດຮຽນຄືນຕະຫຼອດໃນເວລາວ່າງ. ແລ້ວທີ່ສຳຄັນນັ້ນ ຕ້ອງແບ່ງເວລາໃຫ້ເປັນ.